ເຮົາກໍສະບາຍດີສະມາຊິກທຸກໆຄົນເນາະ. ມື້ນີ້ກໍຊິມາແນະນຳວິທີການດາວໂຫຼດຊູມ ແລະ ວິທີການໃຊ້ຊູມເພື່ອເຂົ້າໃນການປະຊຸມອອນລາຍ ກ່ຽວກັບການນຳໃຊ້ລະບົບວີທອບອັບ ແລະ ກະກ່ຽວກັບການຂະຫຍາຍການຕະຫຼາດ, ແຜນການຕະຫຼາດຕ່າງໆເນາະ, ກ່ຽວກັບລະບົບວີທອບອັບຂອງເຮົາເນາະ. ມີແນວໃດເຮົາມາເບິ່ງວິທີການດາວໂຫຼດເລີຍເນາະ. ສຳລັບແອນດຣອຍເນາະ ໃຫ້ເຂົ້າເພລສະໂຕເນາະ, ສ່ວນສຳລັບໄອໂອເອັສກໍໃຫ້ເຂົ້າແອັບສະໂຕເນາະ. ຫຼັງຈາກເຂົ້າມາໂຕນີ້ກໍໃຫ້ພິມຄຳວ່າຊູມເນາະ, ຊູມຢ່າງດຽວ, ຊູມ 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 ແລ້ວກໍເສີດເລີຍເນາະ. ແລ້ວມັນກໍຈະມີຮູບໄອຄອນຄ້າຍໆແບບຊີ້ ແລ້ວກໍຊື່ຕາມນີ້ເລີຍເນາະ. ຄືຂ້າພະເຈົ້າໂຫຼດມາແລ້ວ ກໍສາມາດເປີດຂຶ້ນເລີຍເນາະ. ເວລາເປີດຂຶ້ນມາແນວນີ້ເນາະ, ໜ້າແນວນີ້ ທ່ານບໍ່ຈຳເປັນຕ້ອງເຊັກອິນ ຫຼື ເຊັກອັບແຕ່ຢ່າງໃດເນາະ, ໃຫ້ເຂົ້າຈອຍເອີມີດຕິງເລີຍເນາະ. ຖາມວ່າມີດຕິງໄອດີນີ້ຊິເອົາມາແຕ່ໃສ? ເຮົາມາເບິ່ງໂຕນີ້ເນາະ, ມັນຈະມີກຸ່ມລາຍ ມັນຈະອັບເດດລະຫັດອັນຫ້ອງປະຊຸມຕະຫຼອດເນາະ, ມັນຈະເປັນກຸ່ມໂຕນີ້ເນາະ. ທ່ານໃດທີ່ຢາກໄດ້ກຸ່ມນີ້ກໍສາມາດຕິດຕໍ່ຂ້າພະເຈົ້າເອງໄດ້ເລີຍເນາະ. ຂ້າພະເຈົ້າຈະເອົາກຸ່ມນີ້ໃຫ້ທ່ານເນາະ, ທ່ານສາມາດເຂົ້າໄປໃນກຸ່ມນີ້ແລ້ວເຂົ້າໄປອັບເດດຂໍ້ມູນຕ່າງໆໄດ້ດ້ວຍຕົນເອງເນາະ. ຄືຕອນນີ້ເນາະ ຄືມື້ນີ້ເນາະ ຫ້ອງປະຊຸມຊູມເນາະ ກໍຄືລະຫັດຊູມ ມັນຈະແມ່ນໂຕນີ້ເນາະ 3861613385 ນີ້ເນາະ. ແຕ່ມື້ໜ້າກໍອາດຈະບໍ່ແນ່ວ່າມັນຈະແມ່ນລະຫັດນີ້ຫຼືບໍ່ເນາະ. ສະນັ້ນ ຖ້າຢາກຮູ້ຫຍັງໃຫ້ແອັດມາເລີຍເນາະ, ລາຍຊື່ວ່າສຸກໃບອ່ອນເນາະ, ຂຽນຕາມໂຕນີ້ເລີຍເນາະ, ເສີດມາເນາະ, ຂຽນໃສ່ເນາະ, ໄອດີລາຍຂອງຂ້ອຍແມ່ນຈັ່ງຊີ້ເນາະ. ຂ້ອຍຈະສະປອນເຊີທຸກໆຄົນເນາະ, ບໍ່ວ່າຈະເປັນສະມາຊິກຂອງໃຜກະຢ່າເນາະ, ຖ້າຢາກໄດ້ກຸ່ມປະຊຸມໂຕນີ້ ສາມາດຕິດຕໍ່ຫາຂ້ອຍໄດ້ເນາະ, ແລ້ວຂ້ອຍຈະສົ່ງກຸ່ມນີ້ໃຫ້ເຈົ້າເຂົ້າໄປໄດ້ເນາະ, ສາມາດເຂົ້າໄປປະຊຸມອອນລາຍໄດ້ນຳກັນເນາະ. ເຮົາມາຕໍ່ເລີຍເນາະ, ສົມມຸດວ່າມາຮອດໜ້ານີ້ເນາະ, ມີດຕິງໄອດີ ໃຫ້ປ້ອນມີດຕິງໄອດີເນາະ, ຫ້ອງປະຊຸມເນາະ, ໄອດີຫ້ອງປະຊຸມຂອງເຮົາ. ໄອດີຫ້ອງປະຊຸມຂອງເຮົາແມ່ນຫຍັງ? ກໍສົມມຸດວ່າຄືມື້ກີ້ນີ້ເນາະ, ຢູ່ໃນຫ້ອງປະຊຸມເນາະ, ມັນຈະມີລະຫັດຫ້ອງປະຊຸມໃຫ້ມາ ກໍຄື 386161 ເນາະ, 3385 ເນາະ. 3861613385 ເນາະ. ນີ້ເນາະ, ພິມຈັ່ງຊີ້ແລ້ວ ເຮົາກໍບີບຄຳວ່າຈອຍມີດຕິງເລີຍເນາະ. ເນາະ, ໂປຣແກຣມມັນກໍຈະໂຫຼດໄປໜ້າຫ້ອງປະຊຸມນີ້ເນາະ. ມັນມາໜ້ານີ້ກໍສະແດງວ່າແມ່ນຖືກຕ້ອງແລ້ວເນາະ. ມັນຈະຂຽນຄຳວ່າ waiting for the host to start this meeting ແມ່ນບໍ່? ສະແດງວ່າຕອນນີ້ຫັ້ນ ເຈົ້າຂອງໄອດີໂຕນີ້ນະ, ເຈົ້າຂອງຫ້ອງປະຊຸມກໍຄືທ່ານໄມຄຳເນາະ ຫຼືວ່າທ່ານປະທານຂອງພວກເຮົານັ້ນເອງ ເປັນຜູ້ເປີດຫ້ອງປະຊຸມເນາະ. ສະແດງວ່າເວລານີ້ ຕອນນີ້ເນາະ ກໍຄືເວລານີ້ເນາະ, ເວລາ 22 ໂມງ 46 ນາທີ, ສະແດງວ່າ 11 ໂມງກາງຄືນເນາະ, ມັນເລີຍເວລາການປະຊຸມໄປແລ້ວເນາະ. ຖ້າມັນຢູ່ໃນເວລາການປະຊຸມກໍຄືເວລາ 8 ໂມງເຄິ່ງເປັນຕົ້ນໄປເນາະ. ກຳນົດເວລາປະຊຸມຂອງເຮົາກໍປະມານຊົ່ວໂມງໜຶ່ງເນາະ, ຄັນ 8 ໂມງເຄິ່ງກໍຮອດ 9 ໂມງເຄິ່ງ ກໍຈະປິດລົງແລ້ວ. ສະແດງວ່າເວລານີ້ ເວລາ 22 ໂມງ 46 ກໍສະແດງວ່າຫ້ອງປະຊຸມເຮົາໄດ້ປິດລົງແລ້ວເນາະ. ສົມມຸດວ່າເມື່ອໃດ ເວລາໃດ ທຸກໆວັນເນາະ, ເອົາເປັນວ່າທຸກໆວັນ 8 ໂມງເຄິ່ງ ເຮົາຈະມີການປະຊຸມອອນລາຍ ຫຼືວ່າມີຫຼືບໍ່ມີ ເຂົາຈະແຈ້ງຢູ່ໃນກຸ່ມປະຊຸມອອນລາຍຫັ້ນເນາະ, ຢູ່ລາຍຫັ້ນເນາະ. ຖ້າທ່ານຢາກເຂົ້າໄປອັບເດດຂໍ້ມູນ ສາມາດຕິດຕໍ່ຂ້າພະເຈົ້າໄດ້ເນາະ. ກໍມີແຕ່ສ່ຳນີ້ເນາະ, ກ່ຽວກັບການເຂົ້າຫ້ອງປະຊຸມ ບໍ່ມີຫຍັງຍາກເນາະ. ຂໍຂອບໃຈ.